ສະບາຍດີ ສະບາຍດີ, ມື້ນີ້ກໍມາພໍ້ກັບຊ່ອງບ່າວເບີຍຫາໜໍ່ໄມ້ພີ່ນ້ອງ. ໄປຊົມກັນເລີຍ. ຝາກ FC ຈາກຝັ່ງໄທ ຫຼືວ່າຝັ່ງລາວ ທາງຊ່ອງບ່າວເບີຍ Channel ເນາະພີ່ນ້ອງ. ກໍບໍ່ມີໜໍ່ໄມ້ ກໍມັນແຫ້ງໝົດແລ້ວ. ກະຕອດກະແຕດ. ໂອ້ ເຂົາຂຸດພີ່ນ້ອງ ໝົດແລ້ວ. ກໍຈັ່ງວ່າແຫຼະ ຊິພາໄປ. ບ່າວເບີຍເປັນມືກ້ອງໃໝ່ເນາະພີ່ນ້ອງ ມັນກະທຳມະດາ. ມັນແຫ້ງເນາະພີ່ນ້ອງ ສັກໜ້າຈະໄດ້ຢູ່ນຳ. ນີ້ໆໆ ພີ່ນ້ອງ ໜໍ່ໄມ້ພີ່ນ້ອງ ໜໍ່ໄມ້ນ້ອຍ ເອົາບໍ່ໄດ້ແບບນີ້. ແຕ່ກໍມັນເອົາບໍ່ໄດ້ ມັນນ້ອຍ. ນີ້ເດ້ພີ່ນ້ອງ ເຫັນແລ້ວ ໃຫຍ່ໄປຊັ້ນ ຈົນສັບບໍ່ໄດ້ພຸ້ນແຫຼະ. ເອົາກັນນະ. ຊິຊູມພາພີ່ນ້ອງເບິ່ງກ່ອນ. ບໍ່ເຫັນເນາະ ຊູມໄປກໍກ້ອງມົວ. ອັນນີ້ ມັນຢູ່ລຸ່ມຫັ້ນແຫຼະ. ມັນນ້ອຍໂພດພີ່ນ້ອງ ຂໍໂທດຂໍອະໄພລະ ກ້ອງບ່າວເບີຍມັນຊິເຫຼື້ອມໆແດ່ ມັນຖືກແສງແດດພີ່ນ້ອງ. ຝົນຕົກແຕ່ລະມື້ແຕ່ລະເວັນ ບໍ່ຮອດລຸ່ມພີ່ນ້ອງ ນ້ຳບໍ່ຮອດ ກໍເລີຍເປັນກໍໜໍ່ໄມ້ແຫ້ງ. ໄປ ຈັກຢູ່ໃສເສພີ່ນ້ອງ ມັນໄກເສ. ບໍ່ເຫັນ. ນີ້ຄວາຍຂີ້ລໍພີ່ນ້ອງ. ມັກຄັກຂຸດແຕ່ຂີ້ລໍ. ບໍ່ຂຸດຊິກິນອະໄລ? ບໍ່ແມ່ນຄວາຍຂີ້ຊະບໍ? ໄປ ໄປ. ມັນແຫ້ງ ມັນເປັນກໍໜໍ່ໄມ້ແຫ້ງພີ່ນ້ອງ. ອີຫຍາ ບໍ່ເຫັນຫາກະໂຕດມັນ. ຕາ ເສຢູ່ໃສລະ? ອ່ະ ພຸ້ນ ອອກໄປທາງພຸ້ນ. ຂ້ອຍໃຫ້ເລາະແຄມເຊອັນໃດໜໍ່ໄມ້ ຄືມື້ວານນີ້ເຫັນວ່າມັນເອົາບໍ່ໝົດ. ເອົາຂຶ້ນນະ. ກ້ອງບ່າວເບີຍມັນຊິເຫຼື້ອມແດ່ພີ່ນ້ອງ ເຫຼື້ອມ ມັນສະທ້ອນແສງແດດຫັ້ນເດ້. ແບບນີ້ແຫຼະໜໍ່ໄມ້ພີ່ນ້ອງເອີຍ. ເລາະຈົນເມື່ອຍ ໄດ້ໜໍ່ໄມ້ອັນໜຶ່ງ. ບ່າວເບີຍທັງກະເປົາ ທັງດອກ ທັງ ບໍ່ແມ່ນດອກ ອັນນະ ແບັດສຳລອງ. ເພື່ອສາກແບັດຊິຖ່າຍຄລິບໃຫ້ FC ເບິ່ງ. ເອົາລຳແລ້ວເນາະພີ່ນ້ອງ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍ ຊິຂໍໂຕຈົບຄລິບພຽງເທົ່ານີ້ເນາະ. ມາພໍ້ກັນຄລິບໜ້າ ເພາະວ່າບ່າວເບີຍກໍຍັງຊິຫາໜໍ່ໄມ້ຕໍ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.